ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ຈັດກອງປະຊຸມພົບປະແລກປ່ຽນທາງດ້ານທຸລະກິດລະຫວ່າງລາວ ແລະ ຈີນ ພາຍໃຕ້ຫົວຂໍ້ ເປີດປະຕູສູ່ໂລກພາຍນອກ ຄືໂອກາດແຫ່ງໄຊຊະນະ, ເຊິ່ງໄດ້ຈັດຂຶ້ນໃນວັນທີ 13 ຕຸລາ 2025 ຢູ່ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມກອງປະຊຸມຄັ້ງນີ້ໂດຍມີທ່ານນາງ ມະນີຈັນ ສອນຄຳໄຊ ທີ່ປຶກສາດ້ານເສດຖະກິດການຄ້າ ສະຖານທູດລາວ ປະຈຳປັກກິ່ງ ແລະ ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍ. ທ່ານ ທະນຸສອນ ພົນອຳມາດ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ໄດ້ກ່າວວ່າ ກອງປະຊຸມຄັ້ງນີ້ເປັນນິມິດໝາຍອັນດີ ເຮັດໃຫ້ໄດ້ຮັບຮູ້ຂໍ້ມູນຂ່າວສານ ແລະ ນະໂຍບາຍທີ່ເປັນປະໂຫຍດທາງດ້ານການຄ້າ, ການລົງທຶນໃນຂົງເຂດພະລັງງານ, ບໍ່ແຮ່, ການຄ້າດິຈິຕອນ ແລະ ອື່ນໆ ແລະ ຫວັງວ່າການພົບປະໃນຄັ້ງນີ້ຈະສາມາດສ້າງເປັນໂຄງການຮ່ວມກັນໄດ້ຢ່າງແທ້ຈິງ, ໂດຍຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ທ່ານຍັງໄດ້ກ່າວຕື່ມອີກວ່າ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແມ່ນໃຫ້ຄວາມສຳຄັນຫຼາຍໃນການຮ່ວມມືກັບຕ່າງປະເທດ, ໂດຍສະເພາະກັບສາທາລະນະລັດປະຊາຊົນຈີນ ທີ່ເປັນຄູ່ຮ່ວມຊະຕາກຳ ແລະ ຄູ່ຮ່ວມຍຸດທະສາດຮອບດ້ານຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະມາຊິກຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ມີຫຼາຍໂຄງການທີ່ຕ້ອງການຮ່ວມມືກັບນັກທຸລະກິດຈາກສາທາລະນະລັດປະຊາຊົນຈີນ, ບໍ່ວ່າຈະແມ່ນໂຄງການກໍ່ສ້າງພື້ນຖານໂຄງລ່າງ, ກະສິກຳ, ການຄ້າ, ການລົງທຶນໃນນິຄົມອຸດສາຫະກຳ, ທ່ອງທ່ຽວວັດທະນະທຳ, ໂລຈິສຕິກ, ບໍ່ແຮ່ ແລະ ອື່ນໆ. ປັດຈຸບັນ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບສະພາການຄ້າຈີນປະຈຳລາວ ໄດ້ສ້າງຕັ້ງຄະນະກຳມາທິການສົ່ງເສີມການຮ່ວມມືທຸລະກິດລາວ-ຈີນ, ສ້າງຕັ້ງຕົວແທນຢູ່ແຂວງຢຸນນານ, ສົງຊິງ, ຫູນານ, ກວາງໂຈ ແລະ ມີແຜນຈະສ້າງຕັ້ງຕື່ມຢູ່ນະຄອນຫຼວງປັກກິ່ງ, ຊຽງໄຮ້, ຊືສວນ, ກວາງຊີ ແລະ ແຂວງອື່ນໆ. ເປົ້າໝາຍຕົ້ນຕໍເພື່ອສົ່ງເສີມສິນຄ້າລາວເຂົ້າສູ່ຕະຫຼາດຈີນໃຫ້ນັບມື້ນັບຫຼາຍຂຶ້ນ. ພ້ອມດຽວກັນນັ້ນ, ກໍເພື່ອຊ່ວຍດຶງດູດນັກລົງທຶນຈີນທີ່ມີຄຸນນະພາບເຂົ້າມາດຳເນີນທຸລະກິດໃນລາວ ເພື່ອສ້າງສາພັດທະນາເສດຖະກິດສັງຄົມໃຫ້ນັບມື້ນັບຂະຫຍາຍຕົວ. ກ່ຽວກັບຂໍ້ມູນດ້ານການຄ້າ ແລະ ການລົງທຶນ, ປັດຈຸບັນ ຈີນແມ່ນຄູ່ຄ້າອັນດັບສອງຂອງລາວ ແລະ ເປັນອັນດັບໜຶ່ງໃນການລົງທຶນຕ່າງປະເທດໃນສາທາລະນະລັດປະຊາທິປະໄຕປະຊາຊົນລາວ.